ພີ່ນ້ອງເອີຍເນາະ ຈ່າຍຮຽບຮ້ອຍ. ເອົາ ຈ່າຍຮຽບຮ້ອຍເນາະ. ຈ່າຍແລ້ວເດີເນາະ ໂອນຈ່າຍເພິ່ນເມື່ອກີ້. 7,945,000. ໂດຍ ເພິ່ນລົດໃຫ້ເນາະ. ລົດໃຫ້ອັນແສນໜຶ່ງເພິ່ນວ່າ. ແມ່ນ. ຂອບໃຈ ຂອບໃຈ ໃຈທາງເຈ້ນຳ ພີ່ນ້ອງເນາະ. ຈັ່ງໃດທາງພໍ່ບາດນີ້ ກັບບໍ່ເຮົາ? ກັບແລ້ວ. ໂອເຄ ດຽວວັນນັ້ນແຊັດຫາເດີ. ໂອເຄ. ຖ້າວ່າພ້ອມແລ້ວກໍໃຫ້ໄປສົ່ງ ກໍຊິແຊັດເພິ່ນ ພີ່ນ້ອງ. ໂອເຄ. ພີ່ນ້ອງເນາະ ຕອນນີ້ທາງທີມງານກະລົກກ້າຢູ່ ດຽວນ້ອງຫຼ້າຊິຂຶ້ນເມືອກ່ອນ ພີ່ນ້ອງເອີຍ. ໄດ້ຈັກມັດແລ້ວບໍ່ສົງ? 92 93 94 95. ນັບຢູ່ ພີ່ນ້ອງ. 97 98 99 100 103. 103 ມັດ. ເພິ່ນຫາຂົນໄປພຸ້ນແລ້ວເນາະ ບໍ່ແມ່ນວ່າ 103 ມັດເທົ່ານີ້ເດ້ ພີ່ນ້ອງເນາະ ຂົນໄປໜອງຊານແລ້ວ. ດຽວຊິວ່າ FC ເພິ່ນຫຼອນບໍ່ ນັບກ້າກັນໜ້ອຍດຽວຮອດ 103 ມັດ. ເພິ່ນຄົນ ນັບໄປນັບມາບໍ່? ນັບບໍ່ໄດ້ ແຟຂ້ອຍຂີ້ຄ້ານ ນັບບໍ່ໄດ້ອີ່ຫຼີ ຂີ້ຄ້ານອີ່ຫຼີ. ເອົາ ພີ່ນ້ອງເນາະ ນີ້ ປີ້ນເລີຍ. ດຽວນ້ອງຫຼ້າຊິເມືອໄປວຽກກ່ອນ ບາດນີ້ໃຫ້ເພິ່ນລົກກ້າເຮັດວຽກຖ້າເນາະ. ເຂົ້າໄປ ຕັ້ງໃຈເດີ ໃນເມືອງກັບທາງພໍ່ກ່ອນ ພີ່ນ້ອງເນາະ. ຕອນນີ້ກໍໄດ້ ໄປ ທາງບ່າວສົງກຳລັງຫາ ໄປ ພີ່ນ້ອງເອີຍ ຂໍໂຕບາດນີ້ກັບເມືອໄປກ່ອນເນາະ ໄປວຽກກ່ອນ. ໂອ້ ໃຊ້ມືຈັບເດ້ເນາະ. ເປີດເພງໃຫ້ນ້ອງເຂີຍທອງກ່ອນເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນ ພີ່ນ້ອງ ນ້ອງຫຼ້າຊິເຮັດພາລະກິດຫຍັງແດ່ ພີ່ນ້ອງເນາະ ມື້ນີ້. ເອົາ ພີ່ນ້ອງເນາະ ມາ ຕອນນີ້ກະມາຢູ່ທີ່ບ້ານໂພນເດື່ອເດີເນາະ. ເອົາ ຈັ່ງໃດກໍໄດ້ ທັກທາຍເນາະ ສະບາຍດີແມ່ໆ ທີ່ເບິດສູ່ຜູ້ສູ່ຄົນ ພີ່ນ້ອງ. ມາຢູ່ທີ່ຮ້ານເອື້ອຍຫວຽດເຮົາເອງເນາະ ຊິມາສັ່ງເຄື່ອງນຳເພິ່ນ ພີ່ນ້ອງເອີຍເນາະ. ມື້ນີ້ມາສັ່ງອັນປູນບລັອກ ແລ້ວກະແຮ່ຊາຍເນາະ ຢ່າງລະເຄິ່ງ ເພາະວ່າຕຽມຊິເຮັດອັນຫ້ອງນ້ຳ ພີ່ນ້ອງເອີຍເນາະ ເປີດຫ້ອງນ້ຳ. ດຽວຈັ່ງໃດກະ FC ຖ້າເບິ່ງນຳກັນເນາະ ວ່າຊິເປັນຫ້ອງນ້ຳຂອງໃຜ ພີ່ນ້ອງເອີຍເນາະ. ນີ້ກະເປັນຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງ ຂໍໂທດຫຼາຍໆເນາະ ທີ່ກ້ອງມືດໄປໜ້ອຍ ກ້ອງມືດ ພີ່ນ້ອງເອີຍເນາະ. ໂອ້ ມາບັດນີ້ພັດທະນາແທ້ ພີ່ນ້ອງເອີຍເນາະ ຮ້ານເຈ້ເຮົານີ້. ເອົາ ຕອນນີ້ກະນ້ອງຫຼ້າກະໃຫ້ທາງພໍ່ເພິ່ນໄລ່ເຄື່ອງສັກພັກໜຶ່ງແລ້ວລະ ພີ່ນ້ອງເອີຍເນາະ. ພໍດີເພິ່ນກັບມາແຕ່ເຮັດງານທາງບ້ານຫຍັງເກາະພໍ່? ບ້ານພັດທະນາສົມບູນ. ບ້ານພັດທະນາສົມບູນບໍ່? ແມ່ນ. ບ້ານພັດທະນາໄຊສົມບູນຕິ? ບໍ່ມີໄຊບໍ່? ບໍ່. ພັດທະນາ ບ້ານພັດທະນາສົມບູນ. ວັດທະນາສົມບູນ. ວັດ ພັດທະນາສົມບູນ. ທາງບ້ານອັນ ພໍ່ຕູ້ໂສມ. ພໍ່ຕູ້ ພໍ່ຕູ້ໂສມ. ພໍ່ຕູ້ໂສມ. ເອົາ ພີ່ນ້ອງເນາະ ແລ້ວກະມື້ນີ້ກະໃຫ້ທາງພໍ່ເພິ່ນໄດ້ຈົດລາຍການມາຫຼາຍມື້ແລ້ວລະ ພີ່ນ້ອງເນາະ. ເລີຍມື້ນີ້ຊິເຂົ້າມາສັ່ງເຄື່ອງ ຫາກະກັບມາແຕ່ເຊໂນ ພີ່ນ້ອງເອີຍ. ນີ້ກະໄດ້ ສະບາຍດີເຈ້. ໄປໃສເນາະ? ຊິມາສັ່ງເຄື່ອງເຮັດຫ້ອງນ້ຳ. ເຮັດຫ້ອງນ້ຳເນາະ. ແມ່ນ ເຮັດຫ້ອງນ້ຳຢູ່ບ້ານນາເກັງ. ບ້ານນາເກັງ. ແມ່ນ. ໄປໄດ້ຢູ່ບໍ່ເນາະ? ໂອ້ຍ ເຂົ້າໄດ້ຢູ່ດອກ. ເນາະ. ໂດຍ. ມີຫຍັງແດ່? ເອົາເຕັມລົດໄປໄດ້ກະໄດ້. ແຮ່ຊາຍບໍ່? ຮະ? ເຕັມລົດເລີຍເນາະ. ເອົາຢ່າງລະລົດບໍ່? ຢ່າງລະລົດມັນບໍ່ຫຼາຍໂພດບໍ່? ບໍ່ ເພາະວ່າຊິມີແນວຕໍ່ໄປເຮັດອີກຢູ່. ຜູ້ໃຫຍ່ເວົ້າແນວໃດ? ເອົາທີລະຂັ້ນຕອນ. ອັນທີລະຂັ້ນຕອນກໍເອົາຕອນນັ້ນກ່ອນກໍໄດ້ຊະ. ເອົາແຕ່ຫ້ອງນ້ຳກ່ອນກໍໄດ້ ຢ້ານອັນນັ້ນອັນນີ້ບໍ່ພໍຫ້ອງນ້ຳເດ້ຊະ. ເອົາທີລະຂັ້ນຕອນກໍໄດ້ ແນວບໍ່ພາເວົ້າໄດ້ເລື່ອງອື່ນ ເອົາຕົວນີ້ກ່ອນ. ນ້ອງໄຊລາ ຫຶ? ຜູ້ໃຫຍ່ເອົາໃຫ້ນ້ອງໄຊລາບໍ່? ໂດຍ. ສະບາຍດີເດີຜູ້ໃຫຍ່ເດີ. ມີຫຍັງແດ່ເນາະ? ໄລ່ລະໃຫ້ເພິ່ນຈົດໃຫ້. ດິນບລັອກ ດິນບລັອກເອົາຈັກຮ້ອຍເນາະ? 250. 250 ເນາະ. ບລັອກ 50 ອີຫຍັງອີກ? ປູນ 15 ສອບ. ປູນແດງບໍ່? ປູນຂຽວ. ປູນຂຽວ 15. ປູນຂຽວ 15 ສອບ. 32 ຄູນ 12 ເອົາສອງຕົ້ນ. ເສົາ 2 ແມັດ 50. 2 ແມັດ 50 ສອງຕົ້ນ. ບໍ່ໃຫ້ເຮັດຕິດກັບເຮືອນເລີຍ ມັນໃຊ້ຫຼາຍ. ເຮັດຕິດກັບເຮືອນເລີຍເນາະ. 10 ສອງຕົ້ນ. ເຫຼັກ 10 ເອົາຫົກເສັ້ນ. ເຫຼັກ 10 ເອົາຈັກເສັ້ນ? ໂຕ 40 ເສັ້ນເນາະ. ໂຕ 40 ພັນນັ້ນເນາະ. ແມ່ນ ຫົກເສັ້ນ. ຫຍັງອີກ? ຫົວສ້ວມ. ຫົວສ້ວມໂຕທຳມະດາບໍ່ເນາະ? ບໍ່ ໂອ້ ເອົາແບບນັ່ງເລີຍ. ແບບນັ່ງເລີຍເນາະ. ແມ່ນ. ມາຟັນ. ຄົບບານປະຕູ. ໃສ່ທາງກອບມັນ 70 ບໍ່ເນາະ ໄລ່ເຄື່ອງ ປະຕູໄມ້ນີ້ແຫຼະເນາະ. ເອົາປະຕູສ້າງເລີຍບໍ່? ປະຕູໄມ້ໄດ້ກໍໄດ້ ແຕ່ຍັງທົນທານ. ປະຕູໄມ້ກໍຄືມັນຈະເປັນກວ່າປະຕູຍາງ. ເອີເນາະ 70 ຄູນ 2 ແມັດ ວົງກົບມາ. ເອົາເຮັດຖາວອນໄດ້ເດ້. ອັນໜຶ່ງ. ຊາຍເດ້ ເສັດລະ. ຍັງ ແອັດຊາຍຢ່າງລະເຄິ່ງບໍ່ ກໍຢ່າງລະລົດ. ຢ່າງລະເຄິ່ງ. ໄປຊິຂໍຫ້ອງນ້ຳກ່ອນ. ໂອ້ ໜ້າຈະເວົ້າ ແລ້ວຈັ່ງເວົ້າກັນ. ຮະ? ເອີ ທີ່ພື້ນທີ່ຫຍັງ ແລ້ວຈັ່ງເວົ້າ. ເອົາພວກຕົວນີ້ກ່ອນ. ເອົາສະເພາະຫ້ອງນ້ຳກ່ອນນະ ຈຸດເດັ່ນຄືເຮົາຫຼັກໆ ຄືເຮັດຫ້ອງນ້ຳກ່ອນ. ທໍ່ບໍ່ມີບໍ່? ມີ. ທໍ່ຫົກອັນ. ທໍ່ຫົກອັນ. ບໍ່ແມ່ນ ບໍ່ມີທໍ່ບາງຫຼັງເນາະ. ຊິຂຸດໄປກໍ່ ເອົາໄປຊິກໍ່ໄວ້. ຫົກອັນ. ຟາດເດ້? ຟາດເອົາ. ສອງອັນ. ສອງ. ເອົາເບິດເນາະ. ມັນໂຄງຫຼັງຄານີ້ ສັງກະສີ ຕັດໂຄງຫຼັງຄາກ່ອນ. ຕັດໂຄງຫຼັງຄາເນາະ. ແມ່ນ. ໄມ້ເດ້ຊະ ໄມ້ກໍຢູ່ໃນຫັ້ນ ໄລ່ເຂົ້າເບິດເລີຍ. ໄມ້ວ່າຍັງອັນນັ້ນ. ຫຶ? ໄມ້ພໍ່ຊິຊື້ຢູ່ພຸ້ນລະບໍ່? ນີ້ແຫຼະ ໃຫ້ເພິ່ນເອົາຢູ່ບ້ານເລີຍ. ເອີ ເອົາຢູ່ບ້ານເລີຍບໍ່? ອັນນີ້ໃກ້ບໍ່? ນີ້ ມັນມີອັນນີ້ເພິ່ນຢູ່ເນາະ. ເບິດແຫຼະທີ່ສັ່ງ. ສັງກະສີເດ້ ສັງກະສີກໍສັ່ງເອົາເລີຍເດ້. ສັງກະສີກໍຕ້ອງ ເພາະວ່າເຮົາບໍ່ຮູ້ຂະໜາດຍາວຂອງມັນ ເນາະ. ຕ້ອງໄດ້ເຮັດໂຄງຫຼັງຄາກ່ອນ. ແມ່ນ. ຕ້ອງໄດ້ເອົາ ເອົາຂຶ້ນສ່ຳໃດເນາະ ຂຶ້ນສ່ຳໃດກ່ອນຈັ່ງຮູ້ ຈັ່ງໄດ້ແທກ. ແຕ່ວ່າເຮົາຕ້ອງຕັດໂຄງຫຼັງຄາກ່ອນ ຂຶ້ນໄມ້ແລ້ວກ່ອນເນາະ. ແມ່ນ. ແທກແລ້ວມາສັ່ງເອົາອີກເທື່ອ. ແມ່ນ. ໜ້າຊິເອົາຢູ່ພຸ້ນແຫຼະ ສັງກະສີກໍໄດ້ເນາະ ເພາະວ່າອັນນີ້ກໍມັນໃກ້ເດ້. ເອົານຳເພິ່ນເລີຍ ເພິ່ນຊິສົ່ງກໍເອົານຳເພິ່ນເລີຍ. ເອົານຳເຮົາເລີຍ. ເອີ ເພາະວ່າຢູ່ເຄື່ອງມັນຊິ ວ່າຢ້ານວ່າເນາະ ເຄື່ອງໜ້ອຍດຽວເພິ່ນຈະຂຶ້ນບໍ່ຂຶ້ນໄປສົ່ງ. ເອີ ເຄື່ອງຊິເປັນເອົາລະສິ່ງ ມັນກໍມີເຄື່ອງເນາະ. ແມ່ນ. ພໍມີທ່ຽວມີຫຍັງກໍສະດວກກໍຂຶ້ນໄປສົ່ງເລີຍ. ຢູ່ບ່ອນອັນນັ້ນໄດ້ຢູ່ບໍ່ເນາະ? ບ່ອນທາງເຂົ້ານີ້ໄດ້ບໍ່? ໄດ້ ໄດ້ ໄດ້ບໍ່? ໄດ້. ຢູ່ບ່ອນໃດລະ? ອັນເຂົ້າວັດນາເກັງແລ້ວ ໄປຮອດບ້ານແລ້ວແມ່ນມີທາງເຂົ້າເຮືອນເລີຍ. ໄປບ້ານນາເກັງເລີຍ. ແລ້ວໄປສົ່ງໃຫ້. ເອີ ກິນເຂົ້າທ່ຽງແລ້ວກ່ອນໄປສົ່ງກໍໄດ້. ດຽວເຮົາຊິເອົາເຟສເຈົ້າໄວ້ກໍໄດ້ເຈ້. ໂອເຄ. ຖ້າຫາຟອມຕົວໃດແລ້ວກໍຊິໂທບອກໃຫ້ເຈ້ໄປສົ່ງ. ໂອເຄ. ແຕ່ແບບນີ້ມັນຍັງຄາປານນັ້ນ ແລ້ວສົມມຸດເຈົ້າຟ້າວເອົາໄປສົ່ງໃຫ້ເຈົ້າກ່ອນ. ຢ້ານເຮົາອັນຢູ່ນານີ້ ຊິອອກໄປນາຢູ່ນີ້ກໍໄດ້. ຍັງບໍ່ທັນກິນເຂົ້າ. ຍັງບໍ່ທັນກິນເຂົ້າທ່ຽງ. ເອີ ມັນກໍ ອັນສະຫຼຸບໃຫ້ຟັງດູເຈ້ ເບິດເທົ່າໃດ? ໂອເຄ ໂອເຄ. ລວມເບິດເທົ່າໃດ? ແລ້ວກໍອ່ານໃຫ້ຟັງນຳ ເຊັກຄືນກ່ອນ ຢ້ານບໍ່ຄົບໂຕທີ່ຕ້ອງການ. ໂອເຄ. ມາແຕ່ໃສນີ້? ມາແຕ່ເຊໂນ. ໄປເຊໂນ. ແວະໄປຊື້ແນວກິນ ແລ້ວມາພີ້ເລີຍ ແວະມາຊື້ສັ່ງເຄື່ອງ. ນີ້ເດີ ອ່ານໃຫ້ຟັງເດີ ອິນບັອກວ່າ 250 ພໍເບິ່ງດູ ຊີມັງລະ 15 ສອບ ເສົາ 2 ແມັດ 50 ສອງອັນ ເຫຼັກ 10 ອັນ 6 ເສັ້ນ ຫົວສູບອັນໜຶ່ງ ວົງກົບ 70 ອັນໜຶ່ງ ແຮ່ຊາຍຢ່າງລະເຄິ່ງລົດໜຶ່ງ ທໍ່ 100 ຫົກອັນ ຜ້າອັດ ໝົດເທົ່ານັ້ນ. ຍັງຖົງ ແນ່ ເອົາ 2 ແມັດບໍ່? ປະມານນັ້ນແຫຼະ ກັບກະງໍມັນ. ທໍ່ອັນນີ້ເນາະ ທໍ່ອັນ ທໍ່ 100 ອະ ທໍ່ຫຍັງ ທໍ່ P100 ບໍ່? ທໍ່ P100. ເອີ ທໍ່ໃຫຍ່ນະ ເຫັນບໍ່? 2 ແມັດ ງໍອັນໜຶ່ງ. ຂໍງໍອັນໜຶ່ງ. ເບິດບໍ່ບາດນີ້? ໝົດ. ຄັກແນ່ບໍ່? ລວມລາຄາໄດ້ບໍ່? ທັງເບິດເທົ່າໃດ ເທົ່າໃດ? ເຮັດຢູ່ໃສ? ບໍ່ເວົ້າຊື່ເຈົ້າ ເຫິງແລ້ວນະ. ໄປແຖວບ້ານ. ບໍ່ ນອນຫັ້ນເລີຍ. ເບິດຄືນເລີຍບໍ່? 7,945,000. ໂອເຄ ຊັ້ນເນາະ. 7,945,000 ຈັກໜ້ອຍໄປສົ່ງໃຫ້. ໂດຍ. ຕອນປາຍໂທຫາເດີ. ໂດຍ ໂດຍ ໂດຍ. ນ້ອງຫຼ້າເອົາເບີແມ່ເດີ. ໂອເຄ. ໂອເຄ ຈັກໜ້ອຍບັດບໍ່ມີເບີ ບັດໂທຫາ ໂທຫາພໍ່ດາວໄດ້ໃດ໋. ໂອເຄ ເພິ່ນບໍ່ຮັບສາຍ. ມາຊະພີ່ນ້ອງ ດຽວຢຸດກ້ອງກ່ອນ ເອົາເບີເອົາເຟສນຳເພິ່ນກ່ອນ. ໂດຍ. ພີ່ນ້ອງເນາະ ຈ່າຍຮຽບຮ້ອຍ. ຈ່າຍຮຽບຮ້ອຍເນາະ. ຈ່າຍແລ້ວເດີເນາະ ໂອນຈ່າຍເພິ່ນເມື່ອກີ້. 7,945,000. ໂດຍ ເພິ່ນລົດໃຫ້ເນາະ. ລົດໃຫ້ອັນ 100,000 ເພິ່ນວ່າ. ແມ່ນ ຂອບໃຈ ຂອບໃຈ ໃຈທາງເຈ້ນຳ ພີ່ນ້ອງເນາະ. ຈັ່ງໃດທາງພໍ່ບາດນີ້ ກັບບໍ່ເຮົາ? ກັບແລ້ວ. ໂອເຄ ດຽວມື້ນັ້ນແຊັດຫາເດີ. ໂອເຄ. ຖ້າວ່າພ້ອມແລ້ວກໍໃຫ້ໄປສົ່ງ ກໍຊິແຊັດເພິ່ນ ພີ່ນ້ອງ. ໂອເຄ. ໄປ ທາງພໍ່ເຮົາ. ພັກຮຽນເນາະ. ພັກຮຽນ. ຂໍຖ່າຍແດ່ອັນໂຕນັ້ນ. ຫຶ ບິນບໍ່? ບິນໂອນບໍ່? ໂອເຄ. ໂທນ ມັນມີແຕ່ມັນຄ້າງ. ເພິ່ນໄດ້ໂທລະສັບໃໝ່ຢູ່. ໄປ ກັບເງິນ ແລ້ວກະນ້ອງຫຼ້າກະຊິຫັກໄວ້ຄ່າສ້າງນຳ ພີ່ນ້ອງເນາະ. ຈັ່ງໃດ ທາງສ້າງຄິດໄລ່ ຄິດໄວ້ໄດ້ນະ ນະ ພີ່ນ້ອງເນາະ. ພາດຫຼາຍແນວຢູ່. ພາດຫຼາຍແນວຫຼາຍຢ່າງຢູ່. ທາງແມ່ເພິ່ນໂອນມາ 12 ລ້ານ ພີ່ນ້ອງເອີຍເນາະ. ຄ່າສ້າງນະ 4 ລ້ານ 4 ລ້ານ ເນາະ ເຮັດຫ້ອງນ້ຳ ສະເພາະຫ້ອງນ້ຳນ້ອງຫຼ້າກະ ມັນຕ້ອງມີຄ່າສ້າງນຳ ພີ່ນ້ອງເອີຍເນາະ. ພາດແຮ່ຊາຍກັບທໍ່. ແຮ່ຊາຍກັບທໍ່. ບໍ່ມີ. ບໍ່ໄດ້ໄລ່ເພິ່ນບໍ່? ບໍ່ໄດ້ໄລ່ເຂົາ. ນະເນາະ. ພາດ. ເຮັດຫ້ອງນ້ຳຈະໄດ້ບໍ່ມີແຮ່ຊາຍເນາະ. ເປັນຫຍັງ? ກັບທໍ່ P100 ແມ່ນບໍ່? ແມ່ນ. ທໍ່ສູ້ຖ້ວມແລ້ວ. ແຮ່ຊາຍນີ້ສັ່ງແບບໃດ? ຢ່າງລະເຄິ່ງເນາະ. ເອົາຢ່າງລະເຄິ່ງ. ຢ່າງລະເຄິ່ງກ່ອນເນາະ. ເຄິ່ງກ່ອນ. ເພາະວ່າຍັງບໍ່ທັນໄລ່ວ່າ ສ່ວນມີແຜນການຕໍ່ໄປຈັ່ງໄລ່ໃໝ່. ຕອນນີ້ຈະເນັ້ນໜັກເປັນຫ້ອງນ້ຳ. ເອົາຫ້ອງນ້ຳກ່ອນເນາະ. ສົມມຸດວ່າເຮົາໄດ້ໄປເຮັດງານຕໍ່ໆໄປ ເຮົາກໍໄດ້ໄປໃຊ້ບໍລິການໄດ້ເດ້. ໂດຍ. ລຳບາກໄດ໋ ບໍ່ມີບ່ອນໃຊ້ບໍລິການເດ້. ແມ່ນແລ້ວ. ໄປຊະ ໄປ ອັນຄຸຍກ່ອນ ແລ້ວກະເລື່ອງຈັ່ງໃດບາດນີ້ເນາະ ເງິນນັ້ນ 12 ລ້ານອອກໄປອັນ 7 ລ້ານ ຍັງເຫຼືອເທົ່າໃດ? 8 ແສນ ເຫຼືອແຕ່ 3 ລ້ານ. 3 ລ້ານບໍ່? 3 ລ້ານ 2 ແສນ. ນີ້ຍັງບໍ່ພໍຄ່າສ້າງເນາະ. ຍັງ ແລ້ວຍັງ 7 ລ້ານ 8 ແສນ. 7 ລ້ານ 8 ແສນເດ້ 7 8 9 10 11 ຍັງ ສອງ ຍັງ 4 ລ້ານ 2 ແສນ. ເອີ ພໍດີ 4 ລ້ານ 2 ແສນ. ພໍດີເນາະ ພໍດີພໍພີ່ນ້ອງ ພໍດີພໍຄ່າສ້າງເລີຍ ກັບຄ່ານ້ຳມັນນ້ອງຫຼ້າເນາະ. ໄປຊະພີ່ນ້ອງ ໂອເຄ ບັດນີ້ ຍັງສີເດ້ ຍັງສີກັບໄມ້ເດ້. ເນາະ ຍັງບໍ່ພໍຢູ່ຊະເນາະ. ດຽວວັນນັ້ນນ້ອງຫຼ້າຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອ. ເອົາ ຈັ່ງໃດກໍໄດ້ ໂອເຄພີ່ນ້ອງ. ຳລັບຄລິບນີ້ກະຊິຂໍໂຕໄປກ່ອນພີ່ນ້ອງເນາະ. ຈັ່ງໃດກະຢູ່ດີມີແຮງເນາະ. ບາຍບາຍພີ່ນ້ອງເນາະ. ສະບາຍດີ. ອັນນີ້ບໍ່ເອົາບໍ່?